ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວຮ້ານຂາຍອຸປະກອນຕົບແຕ່ງຮ້ານ, ເຄື່ອງໃຊ້ພັດຕາຄານ ແລະ ໂຮງແຮມເດີ. ຮ້ານໂຕນີ້ຈະເປັນຮ້ານຂອງອາລັນເດີ, ຈະຕັ້ງຢູ່ທີ່ສັງຈຽງ ແຖວນະຄອນຫຼວງວຽງຈັນ ເມືອງຫຼວງຂອງປະເທດລາວ. ຮ້ານໂຕນີ້ເພິ່ນກໍຄືຈະຂາຍເຄື່ອງຕົບແຕ່ງໃນພັດຕາຄານ, ໂຮງແຮມ, ເຄື່ອງໃຊ້ແບບວ່າໃນເຮືອນພັກເຮືອນຫຍັງແບບນີ້ ມີຄົບຈົບທີ່ນີ້ເລີຍທຸກຄົນ, ບໍ່ວ່າຈະເປັນໂຕະ ເປັນຕັ່ງ ເປັນເຄື່ອງໃຊ້ຂອງສອຍ ເຄື່ອງແບບວ່າຄົບຈົບ ແບບວ່າໃນການໃຊ້ ແບບວ່າສາມາດຊື້ເຄື່ອງນີ້ເພື່ອໄປເປີດຮ້ານໄດ້ແບບສ່ວນຕົວໄດ້ຕາມສະບາຍເລີຍ. ດຽວມື້ນີ້ຈອຍຊິມາພາມາເບິ່ງວ່າຮ້ານໂຕນີ້ຕັ້ງຢູ່ໃສ ຫຼືວ່າຢູ່ແຖວໃດ ໄປເບິ່ງກັນເລີຍ. ຢ່າງແລກເລີຍ ເຮົາຂີ່ລົດມາຮອດສັງຈຽງ ເຂົ້າມາໃນແລ້ວກໍຄືຈະມີທາງແຍກໄປຫຼາຍບ່ອນທຸກຄົນ, ຄືທາງທີ່ເຮົາມາບ່ອນຊື້ເຄື່ອງນີ້ກໍຄືຈະແຍກມາທາງຊ້າຍມືເດີທຸກຄົນ. ແຍກມາທາງຊ້າຍມືແລ້ວ ໂຕນີ້ກໍຊິເຫັນເປັນຫ້າງໃຫຍ່ໆ ແບບວ່າເຂົາເຈົ້າຂາຍເຄື່ອງຢູ່ທາງໃນນີ້ ມີທາງເຂົ້າສາມທາງດ້ວຍກັນເລີຍ. ຈອຍກໍຄືຈະພາເຂົ້າໄປເບິ່ງທາງໃນວ່າຮ້ານອາລັນຂາຍອຸປະກອນເຄື່ອງໃຊ້ໃນຮ້ານ, ເຄື່ອງໃຊ້ພັດຕາຄານ ແລະ ໂຮງແຮມ ມີຕັ້ງຢູ່ໃສ ຫຼືວ່າຢູ່ບ່ອນໃດ ທາງເຂົ້າມີບ່ອນໃດ. ດຽວມື້ນີ້ຈອຍຊິພາເຂົ້າໄປເບິ່ງເດີ. ຢ່າງແລກເລີຍ ຈອຍກໍຄືຈະພາເຂົ້າປະຕູທີໜຶ່ງກ່ອນທຸກຄົນ, ກໍຄືຈະເປັນປະຕູ A ເດີ. ປະຕູ A ກໍຄືເຮົາສາມາດເຂົ້າໄປທາງໃນໄດ້ເລີຍ. ຈອຍຊິພາເຂົ້າໄປເບິ່ງໃນຮ້ານຂາຍອຸປະກອນ ແບບວ່າເຄື່ອງໃຊ້ໃນພັດຕາຄານ, ໂຮງແຮມ ຫຼື ເຄື່ອງໃຊ້ຮ້ານແບບຕ່າງໆ ວ່າໄປທາງໃດ. ເຮົາມາເບິ່ງກັນເລີຍທຸກຄົນ. ເຂົ້າມາທາງໃນແລ້ວກໍຍ່າງມາຊື່ເລີຍເດີທຸກຄົນ. ຍ່າງມາຊື່ແລ້ວກໍຄືຈະມາຮອດບ່ອນບັນໄດເລື່ອນທາງຊ້າຍມື, ເຮົາກໍຄືສາມາດລ້ຽວຊ້າຍເຂົ້າໄປໄດ້ເລີຍເດີທຸກຄົນ. ລ້ຽວຊ້າຍເຂົ້າໄປແລ້ວກໍຍ່າງຊື່ໄປເລີຍ, ມັນຈະຢູ່ບ່ອນຂ້າງຂອງຄັນບັນໄດເລື່ອນເດີທຸກຄົນ. ຈະມີບັນໄດເລື່ອນບ່ອນນີ້ ເຮົາກໍລ້ຽວຊ້າຍເຂົ້າໄປແບບຍ່າງຊື່ໄປເລີຍເດີ ໄປໃນຮ້ານອາລັນເດີ. ຮ້ານເຂົາເຈົ້າກໍຊິຂາຍອຸປະກອນ ແບບວ່າເຄື່ອງໃຊ້ໃນຮ້ານ, ເຄື່ອງໃຊ້ໃນພັດຕາຄານ ຫຼື ໂຮງແຮມອີ່ຫຍັງຕ່າງໆ ມີຄົບຈົບທີ່ນີ້ເລີຍທຸກຄົນ. ຮ້ານເພິ່ນຢູ່ໃສ ມື້ນີ້ຈອຍຊິພາໄປເບິ່ງ. ເຮົາກໍຍ່າງມາຊື່ເລີຍເດີທຸກຄົນ, ຄືບໍ່ໄດ້ລ້ຽວອີ່ຫຍັງເລີຍ. ມາຊື່ແລ້ວເຂົ້າມາກໍຄືຈະເຫັນວ່າຮອດຮ້ານເພິ່ນແລ້ວທຸກຄົນ. ຮ້ານເພິ່ນກໍຄືຈະເປັນໂຊນແລກເລີຍທຸກຄົນ, ແລ້ວກໍຢູ່ແບບວ່າໄກປະຕູແຮງ, ບໍ່ໄດ້ໄກອີ່ຫຍັງຫຼາຍເລີຍ. ເຂົ້າມາຮອດກໍຄືຈະມີແຕ່ເຄື່ອງໃຊ້ ແບບວ່າທຸກຄົນ ແຕ່ລະຢ່າງນີ້ ໂອ້ໂຫ ຄືແບບວ່າຫຼູອະລັງການແຮງ, ແລ້ວແຕ່ລະຢ່າງກໍໂຄດງາມ, ລາຄາກໍບໍ່ໄດ້ແພງ, ລາຄາເປັນກັນເອງ. ເຈົ້າຂອງຮ້ານເພິ່ນໃຈດີ ໃຈດີເດີທຸກຄົນ, ຄືແບບວ່າເຮົາຢາກໄດ້ອີ່ຫຍັງ ເຮົາກໍສາມາດລົມນຳເພິ່ນໄດ້, ລາຄາບາງອັນນີ້ເຮົາກໍສາມາດຫຼຸດຜ່ອນໃຫ້ກັນໄດ້ ປະມານນີ້ນະທຸກຄົນ. ຄືແບບວ່າດີແຮງ. ຈອຍຊິພາເຂົ້າໄປເບິ່ງທາງໃນເດີ ວ່າເປັນຈັ່ງໃດ. ເຂົ້າມາເບິ່ງທາງໃນ ມັນຈະມີສອງໂຊນດ້ວຍກັນເລີຍທຸກຄົນ. ຈະມີແບບວ່າໂຊນແລກກໍຄືຈະເປັນເຄື່ອງໃຊ້ ແບບວ່າເປັນເຄື່ອງແບບວ່າຕົບແຕ່ງພາຍໃນຮ້ານ ຫຼືວ່າຕົບແຕ່ງພາຍໃນໂຮງແຮມ ພັດຕາຄານ ນູ່ນນີ້ນັ້ນ, ບໍ່ວ່າຈະເປັນຮາວຕາກຜ້າ ແບບເປັນຫຸ່ນ ເປັນອີ່ຫຍັງແບບນີ້ ຄືວ່າມີຄົບຈົບທີ່ນີ້ເລີຍທຸກຄົນ. ມີຫຼາຍແຮງ ສຳລັບຜູ້ໃດຢາກໄດ້ແຕ່ລະຢ່າງນີ້ຄືງາມແຮງ, ບໍ່ວ່າຈະເປັນດອກໄຟ ບໍ່ວ່າຈະເປັນຫຸ່ນທີ່ເຂົາເຈົ້າໃສ່ຂໍໃສ່ແຂນໂຊຂາຍໃນຕາມຮ້ານທົ່ວໄປນີ້ ຄືມີຄົບຈົບທີ່ນີ້ເລີຍ. ນີ້ຄືຈະເປັນຮ້ານຂອງອາລັນເດີທຸກຄົນ. ສຳລັບຜູ້ໃດທີ່ສົນໃຈຢາກໄດ້ກໍສາມາດເຂົ້າມາເບິ່ງໄດ້ເລີຍ. ຮ້ານໂຕນີ້ກໍຄືແບບວ່າທຸກຄົນມີຄົບເລີຍນະ, ຄືຈອຍແບບບໍ່ຊ່າງຊິອະທິບາຍໃນບາງຢ່າງເດີ, ເພາະວ່າບາງອັນນີ້ມັນກໍຄືແບບວ່າຈອຍບໍ່ເຄີຍເຫັນນະ, ເພາະວ່າຈອຍກໍແບບວ່າແນວວ່າແຫຼະ ບ້ານຈອຍກໍບໍ່ຄ່ອຍມີປານໃດນະ ແບບນີ້ນະ, ເຄື່ອງໃຊ້ແບບວ່າໃນໂຮງແຮມຫຼູໆຫຼາໆ ອີ່ຫຍັງປະມານນີ້ ຄືວ່າມີຄົບຈົບທີ່ນີ້ເລີຍທຸກຄົນ. ນີ້ຄືຈະເປັນຮ້ານຂອງອາລັນເດີ. ຮ້ານໂຕນີ້ຈະຕັ້ງຢູ່ແຖວສັງຈຽງ, ເຂົ້າມາໃນສັງຈຽງເລີຍເດີທຸກຄົນ. ເຂົ້າມາທາງນີ້ກໍຊິເປັນແກ້ວ, ອັນນີ້ເປັນແກ້ວໃສ, ແກ້ວທີ່ເຮົາໃສ່ແຍງ ແບບວ່າເອົາໄວ້ໃນໂຮງແຮມ, ໄວ້ໃນຫ້ອງນ້ຳ ນູ່ນນີ້ນັ້ນ, ໄວ້ໃນຫ້ອງສ່ວນຕົວ ຄືມີຫຼາຍແຮງທຸກຄົນ. ກໍຄືແບບຈະເປັນແບບນີ້ເລີຍ, ແຕ່ລະຢ່າງຄືມີຄົບຈົບທີ່ນີ້ເລີຍ. ຜູ້ໃດຢາກໄດ້ອີ່ຫຍັງກໍສາມາດເຂົ້າມາເບິ່ງໄດ້ເລີຍ, ບໍ່ວ່າຈະເປັນໂຕະເປັນຕັ່ງໄວ້ໃນໂຮງແຮມ, ໄວ້ໃນເຮືອນພັກ, ໄວ້ໃນເຮືອນທີ່ຢູ່ສ່ວນຕົວກໍມີຄົບເລີຍ, ບໍ່ວ່າຈະເປັນໂຕກາຕູນທີ່ເຂົາເຈົ້າເອົາໄວ້ໂຊນູ່ນນີ້ນັ້ນ ຄືມີຄົບເລີຍແຫຼະ ຢູ່ໃນຮ້ານນີ້ນະທຸກຄົນ. ຄືວ່າຈະວ່າໄປຄືວ່າແຫຼະ ມັນມີຄົບທຸກຢ່າງເລີຍ, ຢາກໄດ້ອີ່ຫຍັງກໍສາມາດເຂົ້າມາເບິ່ງໄດ້. ບາງອັນເຮົາກໍບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າເຮົາບໍ່ຮູ້ແນວຖ່າຍອີ່ຫຍັງປະມານນີ້ນະທຸກຄົນ. ແລ້ວຕໍ່ມາຈອຍກໍຄືຈະພາເຂົ້າມາເບິ່ງໂຊນທີສອງ. ໂຊນທີສອງກໍຄືຢ່າງແລກທີ່ເຫັນທາງໜ້າກໍຄືຈະເປັນຕູ້ເດີທຸກຄົນ, ຈະວ່າເປັນໂຕະເປັນຕັ່ງອີ່ຫຍັງແບບນີ້ກໍໄດ້, ຈະວ່າເປັນໂຕະກໍໄດ້ ວ່າເປັນຕູ້ກໍໄດ້, ແລ້ວມັນກໍຄືຈະເປັນເຊື່ອມບລູທູດນຳ, ເຮົາສາມາດຟັງເພງເປັນຕູ້ຟັງໄດ້ອີ່ຫຍັງປະມານນີ້ເດີທຸກຄົນ. ແລ້ວກໍສາມາດໃສ່ເຄື່ອງນຳໄດ້. ແລ້ວຈອຍກໍຄືຈະພາເຂົ້າມາເບິ່ງທາງໃນອີກເທື່ອໜຶ່ງວ່າມີອີ່ຫຍັງແດ່. ທາງໃນກໍຄືຈະມີເປັນເຄື່ອງສອຍ ແບບເຄື່ອງໃຊ້ແບບວ່າເລັກໆນ້ອຍໆ ມາຈຸກມາຈິກອີ່ຫຍັງທຸກຄົນ, ບໍ່ວ່າຈະເປັນເຄື່ອງແບບວ່າໂຊ, ບໍ່ວ່າຈະເປັນເຄື່ອງໃຊ້ ເປັນຖ້ວຍ ເປັນຈານ ເປັນໂຕະ ເປັນຕັ່ງ ມີໝົດເລີຍຢູ່ໃນຮ້ານທາງໃນເພິ່ນ. ກໍຄືຈະປະມານນີ້ທຸກຄົນ, ມີຄົບເລີຍ, ພັດລົມກໍມີຄືກັນ. ບໍ່ວ່າຈະເປັນໂຕະ ເປັນຕັ່ງ ເປັນຕູ້ ເປັນຕຽງນອນ ເປັນຫຍັງ ມີຄົບເລີຍ. ສຳລັບຜູ້ໃດທີ່ສົນໃຈຢາກເປີດຮ້ານໃໝ່ ຢາກເປັນເຈົ້າຂອງແບຣນ ແຕ່ວ່າບໍ່ຮູ້ວ່າຊິໄປຫາບ່ອນໃດ ກໍສາມາດເຂົ້າມາຫາທາງຮ້ານອາລັນນີ້ໄດ້ເລີຍເດີທຸກຄົນ. ຮ້ານເພິ່ນກໍຄືຈະສາມາດແບບວ່າຂາຍໃຫ້ເຮົາແບບ ຫຼືວ່າພາເຮົາໄປເປີດເປັນແບຣນຂອງຕົວເອງ ເອົາໄປຂາຍໄດ້ເລີຍທຸກຄົນ. ມັນມີຄົບເລີຍເດ້ ຢູ່ໃນຮ້ານຂອງອາລັນນີ້ ກໍຄືມີຫຼາຍແຮງ. ທາງໜ້າຄືຈະເປັນໂຕະ ເປັນຕູ້ ເປັນເຄື່ອງໃຊ້ ແຕ່ວ່າມັນກໍຄືຈະເປັນຕູ້ແບບຟັງພ້ອມເດີທຸກຄົນ. ເຮົາສາມາດເຊື່ອມບລູທູດໄດ້ປະມານນີ້ນະ. ອາດຈະເປັນເຄື່ອງໃຊ້ ບໍ່ວ່າຈະເປັນແວ່ນນ້ອຍ ແວ່ນໃຫຍ່ ແວ່ນໂຕະຕັ່ງ ແບບວ່າໃສ່ໃນເຄື່ອງ ແບບພວກທີ່ເຮັດອີ່ຫຍັງເກາະ ເປີດຮ້ານແບບເຄື່ອງສຳອາງນູ້ນນີ້ນັ້ນກໍໄດ້. ອັນນີ້ຈະເປັນຖ້ວຍ ເປັນບ່ວງ ເປັນເຄື່ອງໃຊ້ແບບວ່າໃນເຮືອນເຮົາ ເຮືອນຄົວເຮົາແມ່ນທຸກຄົນ ຄືມີຄົບເລີຍ. ຄືວ່າແຕ່ລະຢ່າງຄືໂຄດງາມ ໂຄດອະລັງການ ແບບວ່າຜູ້ໃດທີ່ສົນໃຈຢາກໄດ້ກໍສາມາດເຂົ້າມາຫາເພິ່ນໄດ້ເລີຍທຸກຄົນ ຫຼືວ່າສາມາດຕິດຕໍ່ຜ່ານທາງເບີໂທລະສັບຂອງເຈົ້າຂອງຮ້ານກໍໄດ້ເດີທຸກຄົນ. ດຽວຈອຍຈະຝາກເບີໂທລະສັບໄວ້ຕອນທ້າຍຄລິບ ແລ້ວກໍຈະເອົາໄວ້ໃນໃຕ້ຄອມເມັນໃຫ້ ສຳລັບຜູ້ໃດທີ່ຢາກຕິດຕໍ່ສອບຖາມ. ຫຼັກໆເລີຍ ທີ່ສຳຄັນເລີຍ ສະເພາະຄົນທີ່ຢູ່ແຖວນະຄອນຫຼວງ ເຂົາບໍລິການແບບຟຣີເລີຍ. ສຳລັບຜູ້ໃດທີ່ມາຊື້ແລ້ວຢາກໃຫ້ເຂົາເຈົ້າໄປສົ່ງໃນເຮືອນຢູ່ແຖວນະຄອນຫຼວງ ເຂົາເຈົ້າກໍສາມາດໄປສົ່ງໃຫ້ຟຣີ, ແຕ່ຖ້າເປັນຕ່າງແຂວງກໍສາມາດຝາກໃຫ້ໄດ້ຄືກັນ. ຕ່າງແຂວງຝາກກໍຈະມີເກັບແບບວ່າປາຍທາງ ຫຼືວ່າແບບມີເກັບແບບວ່າລົມກັບທາງເຈົ້າຂອງຮ້ານເພິ່ນໂດຍຕົງວ່າຈະຕ້ອງຝາກແນວໃດ ໄປແນວໃດ ກໍຄືມີໄດ້ເລີຍທຸກຄົນ. ອັນນີ້ກໍຄືແບບວ່າມີຫຼາຍແຮງນະ, ຈອຍບໍ່ເຄີຍມາແບບຮ້ານແບບວ່າຂາຍແບບຂອງຫຼູໆແພງໆ ຂາຍຂອງແບບດີໆ ລາຄາຖືກໆແບບນີ້ນະທຸກຄົນ. ຄືເປັນຄັ້ງແລກທີ່ຈອຍມາ ແລ້ວຮູ້ສຶກວ່າປະທັບໃຈແຮງ ດີໃຈແລ້ວທີ່ໄດ້ເຂົ້າມາທາງຮ້ານເພິ່ນ ແລ້ວກໍຢາກແນະນຳໃຫ້ທຸກຄົນຮູ້ຈັກນຳວ່າຜູ້ໃດທີ່ຢາກໄດ້ເຄື່ອງໃຊ້ຂອງສອຍໃນເຮືອນພັກ ໃນໂຮງແຮມ ໃນພັດຕາຄານ ຫຼືວ່າແບບຮ້ານຂາຍເຄື່ອງຕ່າງໆ ຈອຍກໍຂໍແນະນຳໃຫ້ເຂົ້າມາໃນຮ້ານໂຕນີ້ໄດ້ເລີຍເດີທຸກຄົນ. ອັນນີ້ຈະແມ່ນຢູ່ໃນຊັງຈຽງ ຢ້ຳຕະຫຼອດເລີຍວ່າຢູ່ໃນຊັງຈຽງ ເພາະວ່າບາງຄົນກໍຊິບໍ່ຮູ້ວ່າຢູ່ໃສ ກໍຄືຢູ່ໃນຊັງຈຽງເດີທຸກຄົນ. ຂີ່ລົດເຂົ້າມາໃນຊັງຈຽງ ແລ້ວກໍຄືແບບວ່າຈະມາຕາມທີ່ເສັ້ນທາງທີ່ຈອຍບອກໄປກ່ອນໜ້ານີ້ຫັ້ນແຫຼະ. ສາມາດເຂົ້າມາໄດ້ເລີຍທຸກຄົນ. ເຄື່ອງເພິ່ນກໍຄືມີຄົບຈົບທີດຽວເລີຍທຸກຄົນ, ມີຄົບຈົບທີ່ນີ້ເລີຍ, ມີຫຼາຍແຮງ. ສຳລັບຜູ້ໃດທີ່ສົນໃຈຢາກໄດ້ກໍສາມາດເຂົ້າມາເບິ່ງໃນໜ້າຮ້ານ ຫຼືບໍ່ຮູ້ທາງມາກໍສາມາດຕິດຕໍ່ຫາທາງເຈົ້າຂອງເພິ່ນໄດ້. ດຽວຈອຍຊິພາເຂົ້າໄປເບິ່ງອີກເທື່ອໜຶ່ງທຸກຄົນ ທາງເຂົ້າເດີວ່າມັນມີທາງໃດແດ່. ຫຼັງຈາກເຂົ້າທາງປະຕູໜຶ່ງແລ້ວ ເຂົ້າມາບ່ອນທີສອງກໍຈະເປັນບ່ອນຮັບຝາກລົດຈັກທຸກຄົນ. ບ່ອນຮັບຝາກລົດຈັກກໍຄືຈະມີຢູ່ໜ້າຮ້ານເພິ່ນເລີຍເດີທຸກຄົນ. ເຂົາຮັບຝາກລົດຈັກຢູ່ໜ້າຮ້ານຂອງອາລັນໄດ້ເລີຍເດີທຸກຄົນ. ອັນນີ້ກໍຄືຈະເປັນໜ້າຮ້ານເພິ່ນເລີຍ. ຖ້າເຂົ້າມາບ່ອນຝາກລົດຈັກກໍຊິມີປ້າຍຊື່ໜ້າຮ້ານເພິ່ນໄດ້ເລີຍທຸກຄົນ. ຮ້ານນີ້ເຮົາກໍສາມາດເຂົ້າໄປທາງນີ້ກໍໄດ້ທຸກຄົນ. ອັນນີ້ຈະບອກວ່າທາງໜ້າ ຫຼືວ່າທາງຫຼັງກໍໄດ້ ເພາະວ່າມັນທາງເຂົ້າມັນຈະມີເຂົ້າໄດ້ທັງທາງໜ້າ ເຂົ້າໄດ້ທັງທາງຫຼັງນະທຸກຄົນ. ອັນນີ້ກໍຄືທາງເຂົ້າບ່ອນທີສອງຈະເປັນໜ້າຮ້ານເດີ ເປັນບ່ອນຮັບຝາກລົດຈັກ. ແລ້ວຈອຍຊິພາໄປເບິ່ງບ່ອນທາງເຂົ້າບ່ອນທີສາມ ບ່ອນສຸດທ້າຍກໍຄືຈະເປັນປະຕູ B ເດີທຸກຄົນ. ປະຕູ B ນີ້ກໍຄືອອກຈາກບ່ອນເຂົາເຈົ້າຝາກລົດຈັກມາ ກໍຊິມີທາງເຂົ້າອີກທາງໜຶ່ງ ສຳລັບຜູ້ໃດທີ່ແບບວ່າມັກມາເຂົ້າທາງນີ້ແບບງ່າຍໆ ຫຍັງແບບນີ້ກໍສາມາດເຂົ້າມາໄດ້ເລີຍທຸກຄົນ. ເຂົ້າມາບ່ອນນີ້ກໍຄືຈະເປັນແບບຫ້າງໃຫຍ່ໆເລີຍທຸກຄົນ ແລ້ວກໍຈະເປັນຊັ້ນເປັນຊັ້ນຂຶ້ນໄປທາງເທິງພຸ້ນເດີ. ແຕ່ວ່າເຮົາຈະບໍ່ໄດ້ຂຶ້ນໄປທາງເທິງເດີ ເພາະວ່າຮ້ານອາລັນນີ້ຈະຢູ່ໃນຊັ້ນລຸ່ມເລີຍ ຊັ້ນແລກເລີຍທຸກຄົນ. ກໍຄືມານີ້ເຮົາມາ ມັນຈະມີທາງແຍກໄປສອງທາງ ຂວາມືແລ້ວກໍຊ້າຍມື ເຮົາກໍສາມາດແຍກໄປທາງຊ້າຍມືໄດ້ເລີຍເດີທຸກຄົນ ເພາະວ່າທາງຂວາບໍ່ແມ່ນ ເຮົາຕ້ອງໄປທາງຊ້າຍ. ໄປທາງຊ້າຍແລ້ວຍ່າງໄປຊື່ເລີຍ ຍ່າງໄປຊື່ສັກແປັບໜຶ່ງກໍຄືຮອດເລີຍທຸກຄົນ. ຈະເປັນຮ້ານອາລັນເດີ ຂາຍອຸປະກອນເຄື່ອງໃຊ້ໃນຮ້ານ ເຄື່ອງໃຊ້ໃນພັດຕາຄານ ໂຮງແຮມ ແບບມີຄົບຈົບທີ່ນີ້ເລີຍທຸກຄົນ. ມີແບບວ່າມີຫຼາຍແຮງ. ຕອນນີ້ກໍຄືມາຮອດແລ້ວທຸກຄົນ. ອັນນີ້ເດີ ຈະເປັນຮ້ານຂາຍອຸປະກອນ ແບບວ່າເຄື່ອງຕົບແຕ່ງຮ້ານ ເຄື່ອງຕົບແຕ່ງໂຮງແຮມ ພັດຕາຄານ ນູ້ນນີ້ນັ້ນ ມີຄົບຈົບທີ່ນີ້ເລີຍ. ສຳລັບຜູ້ໃດທີ່ສົນໃຈຢາກໄດ້ ກໍສາມາດຕິດຕໍ່ຜ່ານທາງເບີໂທລະສັບ 020-566-05-552 ຢ້ຳ 020-566-05-552 ໂຕນີ້ໄດ້ເລີຍເດີທຸກຄົນ. ນີ້ຄືຈະເປັນເບີສ່ວນຕົວຂອງເຈົ້າຂອງຮ້ານເພິ່ນໄດ້ເລີຍເດີ ສາມາດຕິດຕໍ່ຜ່ານໂຕນີ້ໄດ້ເລີຍ. ອັນນີ້ກໍຄືຈະເປັນຮ້ານອາລັນເດີທຸກຄົນ. ຮ້ານໂຕນີ້ຈະຕັ້ງຢູ່ແຖວຊັງຈຽງເດີ. ຮ້ານເພິ່ນກໍຄືຈະຂາຍແບບວ່າເຄື່ອງຕົບແຕ່ງໃນພັດຕາຄານ ໂຮງແຮມ ແບບເຮືອນພັກນູ້ນນີ້ນັ້ນ ມີຄົບຈົບທີ່ນີ້ເລີຍທຸກຄົນ. ແບບວ່າບໍ່ວ່າຈະເປັນແບບວ່າເຄື່ອງໃຊ້ ເຄື່ອງນ້ອຍ ເຄື່ອງໃຫຍ່ ມີຄົບຈົບທີ່ນີ້ເລີຍ. ສຳລັບຜູ້ໃດທີ່ສົນໃຈຢາກໄດ້ກໍສາມາດເຂົ້າມາເບິ່ງໄດ້ເລີຍເດີ. ງາມແຮງເລີຍ. ແລ້ວພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າແລ້ວກໍໄປ ບາຍບາຍ.